chicken. Yes. ເຂົ້າໜຽວ ປາປີ້ງ ແຈ່ວປາແດກ. ອ້າຍນ້ອງໜຸ່ມລົດໄຖ ໃຈສັ່ງລຸຍ ຂີ້ດິນເຕັມໜ້າ ສູ້ສຸດໃຈ. ຮອດໄປເມືອ. ມາກິນເຂົ້ານຳກັນເດີອ້າຍ. ເຮເຮ ຮາຕຸງ ສະບາຍດີເນາະ. ພໍດີງາມ. ເປັງເດີບໍ່? ໂອເຄ ໂອເຄ. ນາຍລູ ນາຍບ່ອນນາຍເລີຍ ບ່ອນงี้ນາຍເລີຍ. ເຮັດລູຫະ ລູລະຖ້ອຍ ຈ້ວງລະຖ້ອຍ. ສະຫວັດດີຄັບ ສະຫວັດດີຄັບທ່ານຜູ້ຊົມ ມາພົບກັບວິຖີຊີວິດຊົນເຜົ່າບຣູຄືເກົ່າພີ່ນ້ອງເອີຍ. ສະຫວັດດີຄັບທຸກຄົນ ສະຫວັດດີ ແລະ ສະບາຍດີເດີ. ຕອນນີ້ມາພໍ້ກັບບ່າວບົວຄືເກົ່າພີ່ນ້ອງ ກັບວິຖີຊີວິດຊົນເຜົ່າບຣູ. ຕອນນີ້ເຮົາມາປ່ອຍນ້ຳ ຫຼືວ່າມາໂປ່ມນ້ຳເຂົ້າສູ່ໄຮ່ນາຕາກາພີ່ນ້ອງ. ເຮົາຊິໄດ້ທຳການຕົກກ້າເນາະ ຫຼືວ່າຫວ່ານເຂົ້າກ້າ ຫຼືວ່າຫວ່ານເຂົ້າປູກມື້ນີ້ເນາະພີ່ນ້ອງເນາະ. ສະນັ້ນມື້ນີ້ເຮົາຈະມາຖ່າຍຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງກັນອີກເນາະ ສຳລັບການໄຖນາ ຫຼືວ່າໄຖຕາກ້າ ຫຼືວ່າການຫວ່ານກ້າອີ່ຫຍັງຕ່າງໆ ການເຮັດຕາກ້າຕ່າງໆ ສຳລັບວິຖີຊີວິດຂອງຊົນເຜົ່າບຣູ ໃຫ້ພໍ່ແມ່ພີ່ນ້ອງໄດ້ມາເບິ່ງກັນ. ເຮົາໄປເບິ່ງກັນເລີຍ ຈວດໆ. ທຳການປ່ອຍນ້ຳໃສ່ໄຮ່ນາຕາກ້າລຽບຮ້ອຍແລ້ວເນາະພີ່ນ້ອງເນາະ. ມີແຕ່ວ່າໃຫ້ມັນເຕັມ ມັນເຕັມແລ້ວເຮົາຈຶ່ງເອົາມາໄຖພີ່ນ້ອງເອີຍ ເອົາມາໄຖເນາະ. ທາງນັ້ນກໍຄືທີມງານພີ່ນ້ອງເອີຍ ມາລຸປຸລະປະເລີຍທີມງານນີ້. ນີ້ມີໜຶ່ງໄຮ່ ສອງ ສາມ ກັບໂຕນີ້ ໂຕທີ່ເຮົາປ່ອຍນ້ຳນີ້ເນາະ. ສະນັ້ນເຮົາກໍຊິຍ່າງໄປຕົວເຄື່ອງເລີຍເດ້ ເຮົາຊິໄປເບິ່ງຕົວເຄື່ອງ ແລ້ວກໍຊິຍ່າງໄປຫາທີມງານນະ. ມື້ນີ້ເຮົາຊິຍ່າງໄປຫາຕົວເຄື່ອງ. ນ້ຳຢູ່ໄຮ່ນານີ້ກໍໄຫຼລຸປຸລະປະ. ນີ້ຄືຕົວເຄື່ອງ ແລ້ວກໍລົດໄຖເນາະ ລົດໄຖນາເດີນຕາມພີ່ນ້ອງ. ນີ້ເຫັນບໍ່ ເຮົາຍັງປົກໄວ້ ປົກຄຸມໄວ້ ເພາະວ່າອັນນີ້ຄືຕົວເຄື່ອງທີ່ໂປ່ມນ້ຳເນາະ ທີ່ໂປ່ມນ້ຳເດີ ເປັນກິນນ້ຳມັນເບນຊິນເນາະ ເບນຊິນ. ສະນັ້ນເຮົາກໍຊິໄດ້ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງກັນເນາະ. ເຮົາເອົານ້ຳຈາກນີ້ ອັນນີ້ຄືທີມງານລຸປຸລະປະ ບໍ່ວ່າຈະເປັນພໍ່ເນາະ ພໍ່ຕູ້ ຫຼືວ່າປູ່ຂອງນ້ອງໄອທີ ໄດ້ທຳການແປງທີ່ນັ່ງພັກຜ່ອນ. ອັນນີ້ຄືຕົ້ນຄໍເດີພີ່ນ້ອງເດີ ຕົ້ນໝາກຄໍເນາະ ມີໝາກເຕັມເລີຍຢູ່ເທິງຫັ້ນນະ. ນີ້ຄືທີມງານເຮົາ ດຽວເຮົາຊິໄດ້ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງກັນ. ນີ້ເຮົາກຳລັງປ່ອຍນ້ຳໃສ່ໄຮ່ນາໂຕນີ້ເນາະ ໄຮ່ນາໂຕນີ້ເຮົາກຳລັງປ່ອຍນ້ຳໃສ່ ປ່ອຍນ້ຳໃສ່ແລ້ວເຮົາຊິໄຖຕື່ມພີ່ນ້ອງ ເພາະວ່າມັນແຂງແຮງ ແຂງ ດິນແຂງຫຼາຍພີ່ນ້ອງ ບໍ່ສາມາດທີ່ຈະໄຖຕໍ່ໄດ້ເນາະ. ຕອນທີ່ເຮົາໄຖແລ້ວກະເຮົາທຳການຫວ່ານເຂົ້າປູກອີ່ຫຍັງຕ່າງໆ ແຕ່ລະຂັ້ນຕອນເຮົາຊິຖ່າຍໃຫ້ທຸກຄົນໄດ້ເບິ່ງກັນເດີພີ່ນ້ອງເດີເນາະ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງກັນແບບຈະໆເລີຍພີ່ນ້ອງເອີຍ. ນີ້ຄືຕົວເຄື່ອງເນາະ ຕົວເຄື່ອງເບນ ເຮົາກໍຊິຍ່າງໄປຫາ ເພິ່ນກຳລັງຊິແປງຕູ້ບ່ອນທີ່ນັ່ງພັກຜ່ອນເນາະ ນັ່ງພັກຜ່ອນຢ່ອນອາລົມພີ່ນ້ອງ. ສ່ວນຕົວນີ້ກໍເປັນເຂົ້າປູກທີ່ເຮົາເອົາຂຶ້ນມາຈາກນ້ຳນະ ເຮົາຊິກຽມຊິຫວ່ານໃນມື້ນີ້ແຫຼະພີ່ນ້ອງເອີຍ. ທີມງານກໍໄດ້ພາກັນແປະ ນັ້ນນະ ໄອ້ໜຸ່ມລົດໄຖໃຈສັງວຽນພີ່ນ້ອງ. ປັບໜຶ່ງກໍເຕັມແລ້ວພີ່ນ້ອງເອີຍເນາະ ມັນບໍ່ຫຼາຍ. ໄອທີລະວັງຕົກ ໄອທີ. ນີ້ຄືເຮົາກຳລັງໄດ້ປົວແປ້ງ ແລ້ວກໍພ້ອມພຽງຮຽງໜ້າກັນເນາະ ບຸກບືນ. ເອົາ ບຸກບືນກັນພຸ້ນ ລົດມໍໄຊກໍຢູ່ແຖວນັ້ນນະ ທີ່ຈອດໄວ້. ທາງນີ້ກໍຊິໄດ້ເປັນ ເອົາ ຊິຖ່າຍສ່ຳນີ້ກ່ອນສຳລັບໂຕນີ້ເນາະ. ດຽວຂັ້ນຕອນຕໍ່ໄປ ເຮົາມາເບິ່ງຂັ້ນຕອນການໄຖນາ. ນີ້ ທີມງານຄໍລໍແຄແລ ໂອ້ ສົດເກີນ ສົດເກີນນ້ອງໄອທີ. ກ້ອງນີ້ສົດເກີນ ສົດເກີນ. ດຽວຈະຍ່າງໄປຫາໄອ້ໜຸ່ມລົດໄຖໃຈສັ່ງມາ. ນີ້ ບວຍ ດິນແຂງ ດິນແຂງຫຼາຍ. ໄອ້ໜຸ່ມລົດໄຖບໍ່ໄຫວແລ້ວ ດິນແຂງຫຼາຍ ນະ ນະ ນັ້ນ ນັ້ນ ມັນທຳອະໄລຂອງມັນ? ໄອ້ໜຸ່ມລົດໄຖໃຈສັ່ງລຸຍ ແຕ່ລຸຍບໍ່ໄດ້ ເພາະວ່າດິນມັນແຂງ. ນ້ຳຫາກໍເຂົ້າມາເມື່ອກີ້ນີ້ ນີ້ ນີ້ຂະໜາດໂດດຂຶ້ນນີ້ ຂະໜາດໂດດຂຶ້ນຍັງບໍ່ໄຫວ. ບໍ່ໄຫວ ບໍ່ໄຫວ ລ້ຳ ລ້ຳຕົວເກົ່າ. ລ້ຳຕົວເກົ່າເລື້ອຍໆ ດິນມັນແຂງແຮງ. ແລ້ວກະຢ່າມາທາງນີ້ ມາທາງທໍ່ນ້ຳນີ້. ວ້າວ ເອີ ເອີ ໂອເຄ ງານນີ້ ມາເບິ່ງທຳງານນີ້ ອຸປຸອຸປຸຍເລີຍນີ້ ບອສ ທີມງານນີ້ນອນໄປແລ້ວ. ນີ້ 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 ທີມງານວິຖີຊີວິດຊົນເຜົ່າບຣູ ພີ່ນ້ອງເອີຍ. ນີ້ເຫັນບໍ່ ວິຖີຊີວິດຊົນເຜົ່າບຣູ ເດັກໆເພິ່ນ. ໄປ ສານຕໍ່ໄປຕິ. ໄອ້ໜຸ່ມລົດໄຖໃຈສັ່ງລຸຍ. ຂະໂຍກຂະເຍກເລີຍຢູ່ແຖວນັ້ນ ເປັນທາງໄອ້ໜຸ່ມລົດໄຖໃຈສັ່ງລຸຍ. ເຂົ້າສູ່ຊ່ອງຢູທູບຂອງວິຖີຊີວິດຊົນເຜົ່າບຣູ ພີ່ນ້ອງ. ເອົາ ມາພໍ້ກັບໄອ້ໜຸ່ມລົດໄຖໃຈສັ່ງລຸຍ. ນ້ຳພຽງພໍແລ້ວບັດນີ້ເນາະ ພີ່ນ້ອງເນາະ. ນ້ຳພໍແລ້ວພີ່ນ້ອງເອີຍ ນ້ຳໂອເຄແລ້ວ ໂອເຄແລ້ວເນາະ. ທາງໄອ້ໜຸ່ມລົດໄຖໃຈສັ່ງລຸຍກໍຄິດວ່າໂອເຄ ໂອເຄ ໂອເຄ ພໍແລ້ວ. ເອົາ ອັນນັ້ນກະນ້ອງມົນສາວລາວ ແລ້ວກະຫຼານຊາຍເນາະ ມານັ່ງເຄຍໂທລະສັບ ດຽວມາເບິ່ງ. ອັນນີ້ຄືໄຮ່ແລກເນາະ ວ່າຕອນແລກ. ຕອນທີສອງກໍຄືຕອນນີ້ທີ່ກຳລັງເອົານ້ຳເຂົ້າແບບເຕັມຄືກັນພີ່ນ້ອງເອີຍເນາະ. ໂອ້ ສຸດຍອດເລີຍພີ່ນ້ອງ. ເຮັດນາປີນີ້ຕ້ອງໃສ່ໂຟມຢ່າງດຽວພີ່ນ້ອງ. ເຕັມທີ່ກັບຊີວິດຫຼາຍມື້ນີ້ ມື້ນີ້ເນາະ. ໃຈສັ່ງລຸຍ. ນ້ອງມົນສາວລາວກໍຫາເຂຍ ຫຍອກກັນກັບອ້າຍຢູ່. ເອົາ ນ້ອງໄອທີກໍຫຍອກກັນກັບອ້າຍຢູ່. ເອົາ ນີ້ ເອົາ ງູກັດກັນ ງູກັດກັນ. ມ່ວນມັນຢ່າງດຽວທີມງານນະ ທີມງານນັ້ນມ່ວນມັນຢ່າງດຽວພີ່ນ້ອງເອີຍ. ຕອນນີ້ເປັນຂັ້ນຕອນຂາດໜ້າເນາະ ເປັນຂັ້ນຕອນຂາດແລ້ວ ຫຼັງຈາກຂາດແລ້ວກະຊິມາຂວັດມາຫຍັງໃຫ້ມັນເປັນ ໃຫ້ມັນພຽງດີ ແລ້ວກະຈັ່ງຊິຫວ່ານກ້າລົງພີ່ນ້ອງເອີຍເນາະ. ຕອນນີ້ກະກຳລັງຂາດເດີ ຂາດໃຫ້ມັນພຽງໜ້ອຍໜຶ່ງ ແລ້ວຈັ່ງຊິເອົາໄມ້ມາຂວັດມາຫຍັງໃຫ້ມັນພຽງດີເທື່ອໜຶ່ງເນາະ. ເປັນຈັ່ງໃດໂຊເຟີ? ທາງນັ້ນກໍເປັນທີມງານຫາໜໍ່ໄມ້ເນາະ ທາງນັ້ນເນາະ ເດັກໆຫາໜໍ່ໄມ້ເດີ. ນັ້ນ ນັ້ນ ຢ້ານກ້ອງແລ້ວ ນີ້ ພົບກ້ອງແລ້ວ ນີ້ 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 ຢ້ານກ້ອງເດີ ນີ້ກໍໄດ້ ເອົາບອກ. ໂອ້ຍ ພາບບັນຍາກາດກໍມືດມົວແທ້ເນາະ. ໄອ້ໜຸ່ມລົດໄຖເຮົາກໍໄດ້ ແລ້ວກໍແລ້ວເທົ່ານີ້ ແລ້ວກໍທີມງານຍິງສືບຕໍ່ ແລ້ວກໍທີມງານຊາຍກໍລົງໄຮ່ຕໍ່ໄປ. ອັນນີ້ໄດ້ຍຸຕິການໂປມນ້ຳເນາະ ເພາະວ່າຄິດວ່າໜ້າຈະພຽງພໍດີ.ຕອນນີ້ກໍທີມງານລົດໄຖຊິເລີ່ມພັກຜ່ອນເນາະ ຊິເລີ່ມພັກຜ່ອນ ຮັບປະທານອາຫານເນາະ ທີມງານລົດໄຖ ທີມງານຂວັດນີ້ ຂວັດດິນນີ້ ທີມງານເຮັດໃຫ້ດິນພຽງນີ້ ເຂົາ ທີມງານເຮັດໃຫ້ດິນພຽງນີ້ສືບຕໍ່ເນາະ ສືບຕໍ່ໃນການຂວັດດິນ ສືບຕໍ່ໃນການຂວັດດິນ ທີມງານນີ້. ເອົາ ໄອ້ໜຸ່ມລົດໄຖກໍເລີ່ມໄຖຕໍ່ ສ່ວນທີມງານຍິງກໍເລີ່ມຊິຫວ່ານກ້າແລ້ວເນາະ ເລີ່ມຫວ່ານແລ້ວ ເລີ່ມຖອກກ້າໃສ່ກະຄຸ ໃສ່ກະເຈາະ ໃສ່ຫຍັງຕ່າງໆເນາະ ໃສ່ກະຄຸ ກະເຂັງ ກະເຈາະ ແລ້ວກະເລີ່ມຊິຫວ່ານກ້າແລ້ວເນາະ ເລີ່ມຊິຫວ່ານແລ້ວເດີ ນີ້ເດີ ຫວ່ານໄປນຳ ນີ້. ບໍ່? ຊິຮອດຂັ້ນຕອນສຸດທ້າຍສຳລັບໄຮ່ໂຕນີ້ແລ້ວເນາະ, ແຕ່ໄຮ່ອື່ນໆຫັ້ນຍັງວ່າກັນໃໝ່ພີ່ນ້ອງເອີຍ. ເອົາ ຈຸ່ມຫົວກັນເອົາຢູ່. ເອົາ ທຳງານ ທຳງານ ທຳງານທຳການ. ມື້ນີ້ບໍ່ມີແດດພີ່ນ້ອງ, ມາຢູ່ກັບທີມງານເຮົາລະບໍ່ມີແດດ ບໍ່ມີຫຍັງ. ຫວ່ານໄປຕາມຈັງຫວະເລີຍພີ່ນ້ອງເອີຍ. ມາສືບຕໍ່ດ້ານລຸ່ມອີກເນາະ, ສືບຕໍ່ໄຮ່ຕໍ່ໄປ. ມື້ນີ້ໃຫ້ເສັດທັງສາມລັອກເລີຍເນາະ, ໃຫ້ເສັດທັງສາມລັອກ ແລ້ວກະໄດ້ພັກຜ່ອນຍາວເລີຍ ຈົນຮອດມື້ປັກດຳພຸ້ນແຫຼະເນາະ, ຈຶ່ງໄດ້ເຫັນການເຮັດໄຮ່ເຮັດນາຕື່ມອີກ ພີ່ນ້ອງເອີຍ. ທີມງານເຮົາກະຊິເຂົ້າສູ່ຊ່ວງໄລຍະກາງແດດແລ້ວຕອນນີ້ເນາະ, ຊິເຂົ້າແດດແລ້ວເດີ ດຽວນີ້ເດີ. ແຕ່ກໍບໍ່ເປັນຫຍັງພີ່ນ້ອງ, ແປັບດຽວກໍແລ້ວແລ້ວ, ບໍ່ຍາກໃນການເຮັດໄຮ່ນາຕາກ້າເນາະ. ກໍມີໝູ່ຄູ່ໝູ່ເພື່ອນ ແລະ ນ້ອງໆ ລູກໆ ຫຼານໆ ມາຊ່ວຍເນາະ. ນີ້ຈ້າລະຈ້າ. ນ້ອງໄອທີກໍກິນເຂົ້າດີດອກ ພີ່ນ້ອງເອີຍ, ບໍ່ໄດ້ມີຫຍັງກິນ ກິນເຂົ້າດີດອກນີ້ ດີດອກດີເດວນີ້ ກິນເຂົ້າດີດອກນີ້ ກິນແຕ່ເຂົ້າພີ່ນ້ອງ, ຫຍ້ຳແຈັບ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 ແຕ່ເຂົ້າເລີຍນະ. ຄົນຫູຜູ້ດີ ສະບາຍເນາະ. ຍາມດີໄດ໋ລະ ຍາມບໍ່ດີກໍຢາກກິນນັ້ນກິນນີ້ຢູ່.